ຕາເງິນເຟີ້ລາວເດືອນເມສາຫຍັບລົງມາຢູ່ 11.1 ສ່ວນຮ້ອຍ. ສະໜັບສະໜູນໂດຍ ນ້ຳດື່ມຫົວເສືອ. ເດືອນເມສາ 2025 ອັດຕາເງິນເຟີ້ໄດ້ຫຼຸດລົງມາຢູ່ໃນລະດັບ 11.1 ສ່ວນຮ້ອຍ. ໃນນັ້ນ, ໝວດສິນຄ້າທີ່ມີອັດຕາເງິນເຟີ້ເພີ່ມຂຶ້ນຫຼາຍກວ່າໝູ່ແມ່ນ ໝວດທີ່ພັກອາໄສ, ນ້ຳປະປາ, ໄຟຟ້າ ແລະ ເຊື້ອເພີງຫຸງຕົ້ມ. ຮອງມາແມ່ນໝວດຮັກສາສຸຂະພາບ ແລະ ຢາ. ສູນສະຖິຕິແຫ່ງຊາດລາຍງານວ່າ ອັດຕາເງິນເຟີ້ເດືອນເມສາ 2025 ຫຍັບລົງມາເປັນ 11.1 ສ່ວນຮ້ອຍ, ຫຼຸດລົງຈາກເດືອນມີນາທີ່ຢູ່ 11.2 ສ່ວນຮ້ອຍ. ໃນນັ້ນ, ໝວດສິນຄ້າທີ່ມີອັດຕາເງິນເຟີ້ເພີ່ມຂຶ້ນຫຼາຍກວ່າໝູ່ແມ່ນ ໝວດທີ່ພັກອາໄສ, ນ້ຳປະປາ, ໄຟຟ້າ ແລະ ເຊື້ອເພີງຫຸງຕົ້ມ ເພີ່ມຂຶ້ນ 25.2 ສ່ວນຮ້ອຍ. ໝວດຮັກສາສຸຂະພາບ ແລະ ຢາ ເພີ່ມຂຶ້ນ 20.5 ສ່ວນຮ້ອຍ. ໝວດເຄື່ອງໃຊ້ໃນເຮືອນເພີ່ມຂຶ້ນ 18.2 ສ່ວນຮ້ອຍ. ໝວດການສຶກສາເພີ່ມຂຶ້ນ 16.5 ສ່ວນຮ້ອຍ. ໝວດຮ້ານອາຫານ ແລະ ໂຮງແຮມເພີ່ມຂຶ້ນ 15.5 ສ່ວນຮ້ອຍ. ໝວດເຫຼົ້າ ແລະ ຢາສູບເພີ່ມຂຶ້ນ 14 ສ່ວນຮ້ອຍ. ພ້ອມກັນນັ້ນ, ເມື່ອສັງເກດການປ່ຽນແປງຂອງລາຄາເດືອນເມສາ 2025 ທຽບກັບເດືອນມີນາ 2025 ເຫັນວ່າລາຄາສິນຄ້າ ແລະ ບໍລິການມີທ່າອ່ຽງເພີ່ມຂຶ້ນ ຢູ່ໃນລະດັບ 1.6 ສ່ວນຮ້ອຍ. ໃນນັ້ນ, ໝວດສິນຄ້າທີ່ເໜັງຕີງເພີ່ມຂຶ້ນສູງກວ່າໝູ່ແມ່ນ ໝວດສະບຽງອາຫານ ແລະ ເຄື່ອງດື່ມບໍ່ມີທາດເຫຼົ້າ ເພີ່ມຂຶ້ນ 2.3 ສ່ວນຮ້ອຍ. ພົ້ນເດັ່ນແມ່ນລາຄາຜັກສົດເພີ່ມຂຶ້ນ 7.5 ສ່ວນຮ້ອຍ, ຊີ້ນໝູເພີ່ມຂຶ້ນ 5.3 ສ່ວນຮ້ອຍ, ເຂົ້າສານເພີ່ມຂຶ້ນ 1.2 ສ່ວນຮ້ອຍ, ສ່ວນໝວດຮັກສາສຸຂະພາບ ແລະ ຢາເພີ່ມຂຶ້ນ 1.6 ສ່ວນຮ້ອຍ. ພົ້ນເດັ່ນແມ່ນການບໍລິການຈາກໂຮງໝໍ ຫຼື ຄລີນິກ ເພີ່ມຂຶ້ນ 5.1 ສ່ວນຮ້ອຍ, ຢາເພີ່ມຂຶ້ນ 1.3 ສ່ວນຮ້ອຍ, ໝວດເຄື່ອງນຸ່ງຫົ່ມ ແລະ ເກີບເພີ່ມຂຶ້ນ 1.6 ສ່ວນຮ້ອຍ. ພົ້ນເດັ່ນແມ່ນລາຄາເຄື່ອງເດັກນ້ອຍເພີ່ມຂຶ້ນ 2.4 ສ່ວນຮ້ອຍ, ເຄື່ອງນຸ່ງຍິງເພີ່ມຂຶ້ນ 2.3 ສ່ວນຮ້ອຍ. ສາເຫດຂອງການເພີ່ມຂຶ້ນຂອງລາຄາສິນຄ້າໃນເດືອນເມສາ 2025 ຕົ້ນຕໍແມ່ນມາຈາກຄວາມຕ້ອງການໃນໄລຍະເທດສະການປີໃໝ່ລາວທີ່ມີຄວາມຕ້ອງການຫຼາຍຂຶ້ນ, ສົ່ງຜົນເຮັດໃຫ້ສິນຄ້າບາງປະເພດປັບລາຄາເພີ່ມຂຶ້ນ. ພ້ອມກັນນັ້ນ, ກໍແມ່ນການເພີ່ມຂຶ້ນຂອງລາຄານ້ຳມັນເຊື້ອໄຟທີ່ໄດ້ປັບຂຶ້ນໃນຕົ້ນເດືອນ. ເມື່ອມາສັງເກດອັດຕາເງິນເຟີ້ສິນຄ້າພາຍໃນ, ຄິດໄລ່ຈາກ 230 ລາຍການ, ກວມເອົາ 47.4 ສ່ວນຮ້ອຍຂອງລາຍການສິນຄ້າທັງໝົດ ແລະ ກວມເອົານ້ຳໜັກ 69.3 ສ່ວນຮ້ອຍ. ອັດຕາເງິນເຟີ້ສິນຄ້າພາຍໃນເດືອນເມສາ 2025 ຢູ່ໃນລະດັບ 12.4 ສ່ວນຮ້ອຍ. ຕົ້ນຕໍແມ່ນການເພີ່ມຂຶ້ນຂອງລາຄາປະເພດອາຫານສົດ ເຊັ່ນ ເຂົ້າສານ, ຊີ້ນ, ໝາກໄມ້, ຜັກສົດ. ສຳລັບອັດຕາເງິນເຟີ້ສິນຄ້ານຳເຂົ້າ ຄິດໄລ່ຈາກ 255 ລາຍການ, ກວມເອົາ 52.6 ສ່ວນຮ້ອຍຂອງລາຍການສິນຄ້າທັງໝົດ ແລະ ກວມເອົານ້ຳໜັກ 30.7 ສ່ວນຮ້ອຍ. ອັດຕາເງິນເຟີ້ສິນຄ້ານຳເຂົ້າເດືອນເມສາ 2025 ຢູ່ໃນລະດັບ 8.4 ສ່ວນຮ້ອຍ. ຕົ້ນຕໍແມ່ນການເໜັງຕີງເພີ່ມຂຶ້ນຂອງເຄື່ອງນຸ່ງຫົ່ມ, ເຄື່ອງໃຊ້ໃນເຮືອນ, ເຄື່ອງເອເລັກໂຕຣນິກຕ່າງໆ. ຄວາມຊື່ນໃຈມີໜ້າຕາເປັນແບບໃດ? ໜ້າຕາໃສໆ ແວວຕາຊື່ໆ ແຕ່ເຫັນແລ້ວຊຸ່ມຊື່ນຫົວໃຈ. ນ້ຳດື່ມຫົວເສືອ ຄຸນນະພາບຫຼຽນຄຳລະດັບສາກົນ ຕື່ມຄວາມຊື່ນໃຈ ຫ່ວງໃຍທຸກເວລາ.